ະບາຍດີ ມາເຈີກັນກັບເພຈລອງຊາຍ ມື້ນີ້ ກໍເພຈໄຟປິກ ເພຈກັບເພຈໄຟປິກ ມື້ນີ້ມາກັບເພຈໄຟປິກ ມື້ນີ້ເຮົາກໍມາທີ່ງານຫຍັງກໍ ຄອສເພ ຢູ່ທີ່ວຽງຈັນເຊັນເຕີ ເຮັດອັນນີ້ລະ ໜ້າພັກຊັ້ນນີ້ລະເນາະ ເຊິ່ງໄດ້ຍິນວ່າຫຍັງກໍ ສະຖານທູດຍີ່ປຸ່ນຈັດຂຶ້ນເນາະ ໄດ້ຍິນວ່າຈັ່ງຊັ້ນ ແລ້ວກໍເຮົາກໍມາຖ່າຍຮູບເນາະ ຄອສເພ ເຊິ່ງຮູບຈະເປັນຈັ່ງໃດນັ້ນ ໄປເບິ່ງກັນເລີຍ. ໂອເຄ ຕອນນີ້ເຮົາກໍຢູ່ກັບນານາຕາມເຄີຍນັ້ນແຫຼະ ແລ້ວກໍໄຟປິກ ດຽວໄປເບິ່ງຮູບກັນເລີຍເນາະ. ໂອເຄ ຕອນນີ້ເຮົາກໍປ່ຽນຄົນກັນແລ້ວເນາະ ມາຢູ່ກັບຄົນທີສອງເຮົາ ມີຄູ່ຂ້າງຫຼັງ ດຽວເຟສບຸກຂຶ້ນໃຫ້ ອັນເນີ້ຍ ບໍ່ຮູ້ກໍບໍ່ຕ້ອງຂຶ້ນນະ ໄປເບິ່ງຮູບກັນເລີຍ. ໂອເຄ ຕອນນີ້ເຮົາກໍມາຢູ່ທີ່ຄອສເພຕົວນີ້ແລ້ວ ຄອສເພເປັນເມດເນາະ ເຊິ່ງດຽວເຟສບຸກຂຶ້ນໃຫ້ ໂອເຄ. ໂອເຄ ເຮົາມາເຈີກັບຄອສເຮົາອີກຄົນໜຶ່ງແລ້ວ ດຽວໄປເບິ່ງ ດຽວເຟສບຸກເຮົາຂຶ້ນໃຫ້ເລື້ອຍໆເນາະ ຂຶ້ນໃຫ້ ໄປເບິ່ງກັນເລີຍວ່າຜົນງານຊິເປັນຈັ່ງໃດ ຮູບຊິເປັນຈັ່ງໃດເນາະ ເບິ່ງຜົນງານກັນ. ໂອເຄ ມາເຈີກັບເຮົາ ແບບເຮົາອີກແລ້ວເນາະ ປານໆ ດຽວຂຶ້ນເຟສບຸກໃຫ້ນະ ດຽວໄປເບິ່ງຮູບກັນເລີຍ. ມາເຈີອີກແລ້ວ ແບບເຮົາຄູ່ນີ້ ຄືຊິແມ່ນຄູ່ນີ້ແຫຼະ ບໍ່ຈື່ລະ ດຽວຂຶ້ນເຟສໃຫ້ເນາະ ດຽວໄປຖ່າຍກັນເລີຍ. ມາເຈີກັບຄົນສຸດທ້າຍຂອງເຮົາແລ້ວ ທ້າຍ ດຽວທ້າຍຊື່ບໍ່ນໍ ຊື່ຫຍັງບໍ່ ດີໆ ດີໆ ດຽວເຟສບຸກຂຶ້ນໃຫ້ ຖ້າເຫັນນະ ນັ້ນແຫຼະ ດຽວໄປເບິ່ງຮູບກັນເລີຍເນາະ. ໂອເຄ ກໍຈົບລົງໄປແລ້ວເນາະ ໃນຄລິບນີ້ຂອງເຮົາເນາະ ໃນທີ່ງານຄອສເພຢູ່ທີ່ວຽງຈັນເຊັນເຕີເນາະ ໂອເຄ ນັ້ນແຫຼະ ເຈີກັນໃໝ່ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເນາະ ໂອເຄ ເພື່ອເປັນກຳລັງໃຈໃຫ້ເຮົາເນາະ ໃນເຮັດເປັນຄລິບຕໍ່ໆໄປ ສ່ວນຄົນທີ່ມານຳເຮົາແມ່ນກຳລັງຖ່າຍຕໍ່ ກໍຢ່າເຂົາ.